ເຄ ກະສະບາຍດີ. ສຳລັບວິດີໂອນີ້ ເຮົາກະຈະມາສືບຕໍ່ການຮຽນກ່ຽວກັບ Microsoft Word 2016 ອີກເທື່ອໜຶ່ງເນາະ. ກະມື້ນີ້ຈະຮຽນກ່ຽວກັບຫົວຂໍ້ເນາະ ການປ່ຽນແບບຕົວອັກສອນ ແລ້ວກະຂະໜາດຕົວອັກສອນ ແລ້ວກະຕົວທີສອງກະເຮົາປ່ຽນຕົວໜາ, ຕົວອຽງ ແລ້ວກະຂີດເສັ້ນໃຕ້ ແລ້ວກະຂີດທັບເນາະ ແລະ ຕົວທີສາມເຮົາກໍຈະປ່ຽນສີຕົວອັກສອນ, ພື້ນສີ ແລ້ວກະພື້ນຫຼັງຕົວອັກສອນເນາະ. ເຮົາຈະມາຮູ້ຈັກຕົວທຳອິດເນາະ ກໍຄືປ່ຽນຕົວອັກສອນ ແລະ ຂະໜາດ, ປ່ຽນຮູບແບບ. ຄືປ່ຽນຮູບແບບ ເຮົາສາມາດເຂົ້າມາທີ່ເມນູໂຮມເນາະ, ເມນູໂຮມ ແລະ ໃຫ້ເຮົາມາທີ່ໂຕສາມຫຼ່ຽມນີ້ເນາະ, ມັນຈະມີແບບຕົວໜັງສືໃຫ້ເຮົາເລືອກ. ເຮົາສາມາດເລືອກແບບຕົວອັກສອນທີ່ມັນຮອງຮັບກັບພາສາຂອງເຮົາທີ່ເຮົາໃຊ້ປັດຈຸບັນເນາະ. ເຮົາຢາກໄດ້ແບບໃດ ເຮົາກະເລືອກຕາມໃຈມັກເລີຍ. ສ່ວນຫຼາຍມັນກະມີໃຫ້ເລືອກເນາະ. ແລ້ວກະເພີ່ມຂະໜາດເນາະ, ເພີ່ມຂະໜາດກະຄືໃສ່ຕົວນີ້ເນາະ, ໃສ່ສາມຫຼ່ຽມຄືກັນ. ແລ້ວແຕ່ເຮົາຈະໃສ່ເນາະ, ເຮົາມັກຂະໜາດໃຫຍ່ນ້ອຍສ່ຳໃດ ກະຄລິກໃສ່ໄປເລີຍ ກໍຈະປະມານນີ້ເນາະ. ແລ້ວກະຖ້າວ່າເຮົາຢາກໃສ່ຕົວໜາເນາະ, ຕົວໜາເຮົາກະ select ເອົາເນາະ, select ເອົາທັງໝົດ ແລ້ວກະມາໃສ່ຕົວ B ເນາະ ຕົວນີ້ ແລະ ຂະໜາດຕົວອັກສອນຮູບຮ່າງມັນກະຈະປ່ຽນໄປເນາະ ເປັນຕົວໜານັ້ນເອງ. ແລະ ຖ້າວ່າເຮົາຢາກປ່ຽນເປັນຕົວອຽງ ກໍຄືໃສ່ຕົວ I ຕົວນີ້ເນາະ ປະມານນີ້. ແລະ ຖ້າວ່າເຮົາຢາກຂີດເສັ້ນ ກະເປັນຕົວນີ້ຄືກັນ ຕົວ U ເນາະ, ເຮົາສາມາດເລືອກເສັ້ນຕາມທີ່ເຮົາຕ້ອງການໄດ້ ປະມານນີ້. ຖ້າວ່າເຮົາຢາກໃສ່ສີເສັ້ນ ເຮົາກະໃສ່ໄດ້ເນາະ. ສົມມຸດວ່າເຮົາໃສ່ຕົວນີ້ເນາະ ແລ້ວກະໃສ່ສີເສັ້ນ ສາມາດເລືອກຕົວລຸ່ມເນາະ, ເຮົາຢາກໃສ່ສີເສັ້ນສີຫຍັງໄດ້ ປະມານນີ້. ແລ້ວກະປ່ຽນສີຕົວອັກສອນເນາະ, ຖ້າວ່າເຮົາຢາກປ່ຽນສີ ເຮົາກະ select ເອົາຕົວອັກສອນທີ່ເຮົາຈະປ່ຽນເນາະ. ສົມມຸດວ່າແບບນີ້ເນາະ, ເຮົາຢາກປ່ຽນຕົວເທິງ ເຮົາກະມາໃສ່ຕົວນີ້ເນາະ ກໍຄືເປັນຕົວ A ນັ້ນເອງ. Font Color ເນາະ, ຄລິກເຂົ້າໄປນະ ມັນຈະໃຫ້ເຮົາເລືອກສີ. ເຮົາຢາກໄດ້ສີຟ້າ ສີເຫຼືອງ ສີຂຽວ ສີຫຍັງກໍແລ້ວແຕ່ເນາະ, ເຮົາຢາກປະສົມສີກໍໃສ່ໄດ້ຕາມປົກກະຕິເນາະ. ອັນລອງໃສ່ສີຂຽວເນາະ ກໍຮຽບຮ້ອຍ. ກະປະມານນີ້ເນາະ. ຖ້າວ່າຢາກໃສ່ພື້ນຫຼັງຂອງຕົວອັກສອນນີ້ ກະມາໃສ່ຕົວນີ້ເນາະ, ກະສາມາດໃສ່ໄດ້ຕາມທີ່ເຮົາຕ້ອງການເນາະ. ກະປະມານນີ້ ສຳລັບສາມຫົວຂໍ້ເນາະ.